ລິບວິດີໂອນີ້ເຮົາຊິມາແນະນຳກ່ຽວກັບເລື່ອງການໃສ່ນຳເບີໜ້າຂອງແຜ່ນເຈ້ຍເນາະ ຢູ່ໃນ Excel ຫັ້ນ ແລ້ວກະອາດຈະໄດ້ເວົ້າລວມໄປເຖິງເລື່ອງການໃສ່ຫົວຂໍ້ heading ຂອງອັນເອກະສານເນາະ ເພາະວ່າເອກະສານເຮົາ ສົມມຸດວ່າ ຖ້າເປັນລາຍການເອກະສານທີ່ມີຄວາມຍາວຫຼາຍໆນີ້ ເພາະວ່າແຖວນີ້ມັນຈະບໍ່ມີເນາະ ຫົວຂໍ້ມັນຊິຂັ້ນລາຍການເນາະ ອັນນີ້ຂອບເຂດຂອງອັນຂະໜາດເຈ້ຍຂອງເຮົາຫັ້ນ. ບາດນີ້ເວລາເຮົາປຣິນອອກມາແລ້ວ ມັນຊິບໍ່ມີຫົວຂໍ້ຢູ່ໃນນີ້ເນາະ ວ່າມັນຊິເປັນແນວໃດ ເຮົາຊິມາເບິ່ງກັນເລີຍ. ຈາກທີ່ວ່າເຮົາໄດ້ເປີດໂປຣແກຣມຂຶ້ນມາເນາະ ເຮົາກໍຊິມາຢູ່ທີ່ນີ້ເນາະ Page Layout ນີ້ເນາະ ແລ້ວກໍກົດທີ່ລູກສອນຕົວນີ້ Page Setup ນີ້ເຂົ້າໄປ ແລ້ວກໍມາເລືອກຕັ້ງໜ້າເຈ້ຍກັນ. ບາດນີ້ເລື່ອງອັນເຮົາຈະໃສ່ຢູ່ທາງເທິງ ຫຼືວ່າທາງລຸ່ມກໍແລ້ວແຕ່ຂອງເຮົາເນາະ ກໍໃຫ້ອ່ານຕາມນີ້. ອັນນີ້ເຮົາຊິໃສ່ທາງລຸ່ມ ດ້ານລຸ່ມເນາະ ດ້ານລຸ່ມຈະໃສ່ຂ້າງໃດ ທາງກາງບໍ ຂ້າງຂວາ ຂ້າງຊ້າຍບໍ ກໍແລ້ວແຕ່ ໃສ່ຂ້າງຂວາເນາະ. ບາດນີ້ເຮົາກໍມາກົດຢູ່ທີ່ Page Number ນີ້ ບາດນີ້ເຮົາຢາກໃສ່ວ່າເຈ້ຍນີ້ມັນແມ່ນຢູ່ເມືອງໃດ ແຂວງໃດ ຫຼືວ່າໂຄງການໃດກໍແລ້ວແຕ່ເນາະ ຕົວນີ້ ຫຼືວ່າເຮົາຊິໃສ່ໃຫ້ມັນສຳພັນກັບຕົວໃດ ກັບຂອງທີ່ເຮົາຢາກບົ່ງບອກວ່າມັນແມ່ນເອກະສານກ່ຽວກັບຫຍັງເນາະ ກໍແລ້ວແຕ່ຕົວນີ້ນະ. ມັນຢູ່ໃນນີ້ ຂ້ອຍກໍຈະສົມມຸດໃສ່ວ່າ ໃສ່ລະຫັດຫຍໍ້ເອົາ ຂຽນຕົວພິມຫຍໍ້ນະ ນີ້ກໍໝາຍເຖິງຜົ້ງສາລີເນາະ ແລ້ວກໍກົດໂອເຄໄປ. ຫຼັງຈາກນັ້ນກໍລອງມາພຣີວິວເບິ່ງດູ ນີ້ເນາະ ມັນກໍຈະໂຊຂຶ້ນມານີ້ ໂຊຂຶ້ນມາໃຫ້ເຫັນ. ຈະສະແດງຂຶ້ນມາໃຫ້ເຫັນແລ້ວເນາະ ຕົວນີ້ ນີ້ ໃນວົງມົນນີ້ ຖ້າເຮົາໄດ້ໃສ່ໄປແລ້ວ ມັນກໍຈະເປັນແບບນີ້. ໃບອື່ນໆເດ ໃບອື່ນກໍເຊັ່ນກັນເນາະ ຄັນເຮົາກົດອັນນັ້ນໄປ ເນາະ ກໍເປັນໄລ່ລຽງຕາມລຳດັບທີ່ວ່າເຮົາມີຈຳນວນນຳເບີເອກະສານຢູ່ໃນນີ້ເລີຍ ເຮົາກໍຈະໄລ່ລຽງໄປຕາມນັ້ນເລີຍ. ໃນກໍລະນີນີ້ ບາດນີ້ເຮົາຊິມາໃສ່ຫົວຂໍ້ຂອງມັນເນາະ ຄືຍົກຕົວຢ່າງວ່າ ເຮົາຢາກໃສ່ແຖບຫົວຂໍ້ນີ້ແມ່ນຢູ່ໃນນີ້ນີ້ເນາະ ເຮົາຢາກເອົາຕົວນີ້ໄປໃສ່ທຸກໆໃບ ທຸກໆໃບນະ ແມ່ນເຮົາຢາກໃສ່ຕົວນີ້ ເຮົາຈະເຮັດແນວໃດ? ບາດນີ້ໃນກໍລະນີນີ້ ຄືຍົກຕົວຢ່າງຢູ່ໃນປັດຈຸບັນນີ້ຈະບໍ່ມີຫຍັງເນາະ ຢູ່ແຖວນີ້ນະ ຊື່ມັນກໍຊິເປັນລັດ ມັນກໍຄືເປັນເອກະສານທີ່ວ່າບໍ່ມີຫົວມີຫາງຫັ້ນນະ ກໍຄືຂີ້ລ້າຍນະ ໃນຊ່ວງນີ້ນະ ກໍລະນີ ກໍຖືວ່າ ຄັນເຮົາປຣິນສົ່ງລາຍງານໃຫ້ທີມງານ ຫຼືວ່າໃສ່ໃຫ້ຫົວໜ້າ ຫຼືວ່າໃຫ້ໃຜກໍແລ້ວແຕ່ເນາະ ເປັນລັກສະນະເອກະສານທີ່ບໍ່ຈົບບໍ່ງາມຫັ້ນແຫຼະ. ນີ້ລອງປ່ຽນເປັນ A4 ເລີຍນີ້. ບາດນີ້ວິທີການມັນຈະເຮັດແບບໃດ ກະລອງມາເບິ່ງນຳກັນເບິ່ງ. ບາດນີ້ເຮົາກໍເຂົ້າມາທີ່ ອັນນີ້ເຮົາຈະແບັກກັບຄືນອີກບາດໜຶ່ງ. ຖ້າວ່າເຮົາຊິນຳໃຊ້ເລີຍມັນຈະບໍ່ໄດ້ ຕ້ອງກັບມາທີ່ເກົ່າຄືນ ແລ້ວກໍມາໃສ່ຊີດໃຫ້ມັນເນາະ. ຄືເຮົາຢາກໃສ່ເນາະ ນີ້ເຮົາກໍມາເຂົ້າທີ່ນີ້ ຊີດນີ້ ເຮົາກໍຊີເລັກເອົາເລີຍ ມີຈັກຫ້ອງນີ້ ຊີເລັກເອົາເລີຍ. ລອງມາພຣີວິວເບິ່ງບາດນີ້ ເປັນແນວໃດເນາະ. ນີ້ມັນກໍຈະມີປາກົດຂຶ້ນມາໃຫ້ເຫັນ ທຸກໆໃບຈະມີແບບນີ້ ແລ້ວກໍທຸກໆໃບກໍຈະມີນຳເບີເພຈໃຫ້ເຮົາພ້ອມເນາະ. ອັນນີ້ມັນກໍເປັນເອກະສານທີ່ຄ່ອນຂ້າງວ່າສົມບູນໂອເຄແດ່. ສ່ວນພວກນີ້ລາຍລະອຽດທີ່ມັນເປັນເສັ້ນປະນີ້ ເຮົາກໍສາມາດປັບແຕ່ງໄດ້ຄືກັນພວກນີ້ນະ. ເຮົາກໍອາດຈະໄປເນັ້ນໃສ່ໃນຊ່ວງ ໃດທີ່ວ່າເອກະສານມັນໄປຜ່ານເນາະ. ຍົກຕົວຢ່າງວ່າເຮົາສາມາດກວດໄດ້ ຕົວນີ້ກໍກົດນີ້ອອກກໍຍາກ ຕ້ອງໄດ້ turn off ກ່ອນ ປິດອີກກ່ອນ ອັນນີ້ກໍໄດ້ເນາະ. ຄືເຮົາກໍເຫັນຢູ່ນີ້ ເຮົາກໍສາມາດຕົກແຕ່ງແຖວນີ້ໄດ້ເຊັ່ນກັນ ຕົວນີ້ນະ ໃນການອັນນີ້ ໃສ່ເສັ້ນໃຫ້ມັນໜາ ຫຼືວ່າຊັດເຈນຍິ່ງຂຶ້ນເນາະ. ອັນນີ້ເຮົາຈະບໍ່ເຫັນວ່າເປັນເສັ້ນໃດເປັນເສັ້ນໃດນະ ຖືວ່າເປັນເອກະສານທີ່ວ່າຄ່ອນຂ້າງແບບເບິ່ງຍາກຂີ້ລ້າຍນະ ກໍລະນີ. ເຮົາກໍປັບແຕ່ງໃຫ້ມັນແຕ່ລະຊ່ວງ ແຕ່ລະຊ່ວງ. ອັນນີ້ເຮົາເບິ່ງຕາມອັນນັ້ນ ເບິ່ງຕາມເສັ້ນປະມັນເດີ ເຮັດເສັ້ນປະ ເຮົາຈະມາໃສ່ໃຫ້ມັນ ເສັ້ນຂີດຂາດນີ້ນະເນາະ ຄືຕົວຢ່າງນີ້ ເຮົາກໍຈະໃສ່ມາໂລດຕົວນີ້. ເນາະ ເວລາເຮົາປຣິນອອກມາ ມັນກໍຈະບໍ່ເປັນອັນນີ້ ໃຫ້ສັງເກດເບິ່ງຄືນອີກໃບໜຶ່ງກັບໃບສອງ ນີ້ເຫັນບໍ່ ມັນກໍຈະເປັນເສັ້ນເຕັມນີ້ ມັນກໍ ເອກະສານກໍຈະບໍ່ຂາດ ບໍ່ອັນນັ້ນ ສ່ວນໃບອື່ນເດ້ ຍັງເປັນຢູ່ ເຮົາກໍຕ້ອງໄດ້ປັບ ປັບຕົວນັ້ນແລ້ວກໍຕ້ອງໄດ້ປັບຕົວນີ້ພ້ອມອີກນະ ຕົວນີ້ມັນກໍບໍ່ງາມ ເຮົາກໍປັບ ເຮົາກໍໃຫ້ມັນເປັນເສັ້ນປະ ຫຼືວ່າເປັນເສັ້ນທີ່ເຮົາບໍ່ຢາກສະແດງໃຫ້ມັນຊັດເຈນຫຼາຍກໍໄດ້ຄືກັນ. ສ່ວນຂອບນີ້ເຮົາກໍອັນນັ້ນຕີໃໝ່ ຕົວນີ້ນະ ຂະໜາດເຈຍ. ບາດນີ້ເຮັດແນວໃດມັນຄືໄປຢູ່ຂ້າງນີ້ ເຮົາກໍຈະໃຫ້ມັນມາຢູ່ເຊັນເຕີບໍ ເຮົາກໍຕ້ອງຕັ້ງມັນໃໝ່ ລັກສະນະເຈຍໄປແຕ່ຂ້າງດຽວ. ຕົວນີ້ຖືກແລ້ວ ມັນຂຶ້ນກັບການຈະມາເລືອກ. ບາດນີ້ເຮົາຊິເລືອກ select ເອົາໝົດ ໃຫ້ມັນປຣິນພ້ອມກັນໝົດເລີຍ ໃຫ້ເຮັດແນວໃດ ວິທີການນະ. ສົມມຸດບາງທ່ານກະຍັງບໍ່ທັນໄດ້ຕັ້ງເນາະ ເອກະສານ ແລະ ບາດນີ້ເຮົາຊິປຣິນໃຫ້ມັນເປັນ number page ລຽງໜ້າຕິດຕໍ່ກັນເລີຍ ເຮັດຈັ່ງໃດ? ມັນກໍມີວິທີຂອງມັນ. ເຮົາກໍມາ select ເອົາເນາະ ຕາມນີ້ເນາະ ໃນຂອບເຂດທີ່ມັນມີເສັ້ນຂອບເຂດ ຫຼືວ່າເຟຣມຂອງເຮົານີ້ ເຮົາກໍ select ເອົາເບິດເລີຍ select ເອົາເບິດເລີຍ ແລ້ວໄປໃສ? ເຮົາກໍມາທີ່ print area ເນາະ ເຮົາກໍມາຕັ້ງ set print area ນີ້ໃສ່ໃຫ້ມັນ. ຫຼັງຈາກນັ້ນແລ້ວມັນກໍຈະໄດ້ເບິດ. ຖ້າວ່າເຮົາບໍ່ໃສ່ print area ສົມມຸດວ່າເຮົາລອງມາ preview ເບິ່ງດູ ມັນຊິເປັນແນວໃດ? ມັນກໍຈະກະແຈກກະຈາຍ ຫຼືວ່າ number ມັນກໍຈະບໍ່ຄ່ອຍນັ້ນປານໃດ. ຖ້າເຮົາເຫັນບໍ່ ມັນຈະມີຂອບຕິດອອກມາທາງນອກນະ. ບາດນີ້ເຮົາລອງມາ print area ເບິ່ງ ຂອບຂອງເຮົາມັນກໍຈະງາມເຂົ້າ ມັນຈະເຂົ້າ ຍົກເຂົ້າໃນ ຄືເຮົາຕັ້ງເປັນເຊັນເຕີ ມັນກໍຈະເຂົ້າເປັນເຊັນເຕີຄືກັນເນາະ. ແລ້ວກໍມີ head ມັນ ແລ້ວກໍມີເນາະ number page ນີ້ ລອງເຮັດເປັນ PDF ໄຟລ໌ເບິ່ງດູ ເຮົາກໍຈະເຫັນເລີຍ ຍົກຕົວຢ່າງເນາະ ເອົາໄວ້ຢູ່ desktop ນີ້ກໍໄດ້. ກຳລັງແລ່ນເນາະ ມີຫຼາຍໃບ 16 ໃບ 16 ໜ້າ. ນີ້ກໍເປັນທຣິກງ່າຍໆ ທີ່ຈະແຊບອກ ສຳລັບຜູ້ໃດທີ່ຍັງບໍ່ເຂົ້າໃຈໃນການຕັ້ງໜ້າເຈ້ຍ. ທີ່ເຮົາຈະບໍ່ໄດ້ເນັ້ນກ່ຽວກັບເລື່ອງການປັບມັນ ຕົວໜັງສືຕ່າງໆເດີ ໃຫ້ມັນງາມ ເຮົາຈະເນັ້ນແຕ່ສະເພາະແຕ່ວ່າເຮົາຈະເຮັດຕາມລາຍການ ແລ້ວກໍເຮົາໄດ້ເພີ່ມເຕີມໃຫ້ ຄືການອັນຕັ້ງອັນນັ້ນ print area ຫັ້ນ ຕັ້ງຂອບເຂດ ພວກເຮົາກໍສາມາດຈັດໄດ້ຄືກັນ ຈັດໜ້າ ວິທີການຈັດໜ້າກໍແລ້ວແຕ່ຄວາມເໝາະສົມເນາະ. ເອກະສານຕອນນີ້ມີແຕ່ໃຜຈະເຮັດກ່ຽວກັບເລື່ອງໂຕໃດ ຫຼືວ່າໃຜຈະປັບໂຕໃດໃຫ້ມັນງາມຕື່ມ ກໍເອົາໃຈໃສ່ຕື່ມ. ສຳລັບໂຕນີ້ ໃນຄລິບວິດີໂອນີ້ກໍຖືວ່າສຳເລັດເນາະ ມີແຕ່ມີອັນໃດກໍຈະແຊລົງມາໃຫ້ເບິ່ງຕື່ມອີກ.